ກອງທຶນຫຼຸດຜ່ອນຄວາມທຸກຍາກປະຈຳເມືອງເຊໂປນ ຈັດກອງປະຊຸມຮັບຮອງແຜນພັດທະນາກຸ່ມບ້ານຂັ້ນເມືອງຮອບວຽນທີ 15. ຕອນເຊົ້າວັນທີ 13 ມິຖຸນາ 2017 ຢູ່ສະໂມສອນຫ້ອງວ່າການປົກຄອງເມືອງເຊໂປນ ແຂວງສະຫວັນນະເຂດ ໄດ້ຈັດກອງປະຊຸມຮັບຮອງແຜນພັດທະນາກຸ່ມບ້ານຂັ້ນເມືອງຮອບວຽນ 15 2018 ຂອງກອງທຶນຫຼຸດຜ່ອນຄວາມທຸກຍາກ ທລຍ ປະຈຳເມືອງເຊໂປນ ໂດຍການເປັນປະທານຂອງທ່ານ ວົງໄຊ ໄຊຍະຈັກ ຮອງເຈົ້າເມືອງເມືອງເຊໂປນ, ທ່ານ ກອງຄຳ ໄຊປັນຍາ ຮອງຫົວໜ້າແຜນການ ແລະ ການລົງທຶນແຂວງ. ເຂົ້າຮ່ວມມີບັນດາຫົວໜ້າ, ຮອງຫົວໜ້າຫ້ອງການອ້ອມຂ້າງເມືອງ, ໂຄງການ HPA RLP, ໂຄງການ CRS, ຕົວແທນກຸ່ມບ້ານ 12 ກຸ່ມບ້ານ, ຫົວໜ້າກຸ່ມ, ຜູ້ຊີ້ນຳກຸ່ມບ້ານ ພ້ອມດ້ວຍພະນັກງານວິຊາການ ທລຍ ເຂົ້າຮ່ວມ 81 ຄົນ, ຍິງ 21 ຄົນ. ໃນພິທີ, ທ່ານ ວົງໄຊ ໄຊຍະຈັກ ກໍໄດ້ໃຫ້ກຽດມີຄຳເຫັນ ແລະ ຮັບຮອງກອງປະຊຸມແຜນພັດທະນາກຸ່ມບ້ານຂັ້ນເມືອງຮອບ 15 2018 ນີ້. ກ່ອນອື່ນ, ທ່ານກໍໄດ້ຍ້ອງຍໍຊົມເຊີຍມາຍັງບັນດາທ່ານທີ່ເອົາໃຈໃສ່ໃນການເຂົ້າຮ່ວມກອງປະຊຸມໃນຄັ້ງນີ້ຢ່າງພ້ອມພຽງ, ຮັບຜິດຊອບການກະກຽມທາງດ້ານຂໍ້ມູນໂດຍຜ່ານກອງປະຊຸມຂັ້ນບ້ານ ແລະ ຂັ້ນກຸ່ມບ້ານ, ພ້ອມທັງການກະກຽມເນື້ອໃນຕ່າງໆຂອງການຈັດຕັ້ງປະຕິບັດແຜນພັດທະນາກຸ່ມບ້ານ ທີ່ໃຫ້ການສະໜັບສະໜູນແກ່ກຸ່ມບ້ານເປົ້າໝາຍພາຍໃນເມືອງເຊໂປນ. ຫຼັງຈາກນັ້ນ, ທ່ານ ລຳເງິນ ສີປັດໄຈ ຫົວໜ້າທີມ ທລຍ ເມືອງເຊໂປນ ໄດ້ຂຶ້ນລາຍງານໃນການຈັດຕັ້ງປະຕິບັດໜ້າວຽກ ທລຍ 2 ຮອບວຽນ 14 2017, ສະພາບລວມຂອງ ທລຍ ໄລຍະ 3 ເຊິ່ງເລີ່ມແຕ່ປີ 2016 ຮອບວຽນ 14 ຫາທ້າຍປີ 2019 ຮອບວຽນ 16 ເຊິ່ງໄດ້ຈັດຕັ້ງປະຕິບັດຢູ່ 12 ກຸ່ມບ້ານ, 62 ບ້ານເປົ້າໝາຍ, ມີ 4,853 ຫຼັງຄາເຮືອນ, ມີພົນລະເມືອງທັງໝົດ 32,516 ຄົນ, ຍິງ 16,147 ຄົນ, ມີສາມຊົນເຜົ່າຄື ເຜົ່າຜູ້ໄທ, ເຜົ່າຕຣີ ແລະ ເຜົ່າມັງກອງ ແລະ ເປົ້າໝາຍທີ່ຈະໄດ້ງົບປະມານໃນ ທລຍ 3 ມີທັງໝົດ 15 ໂຄງການ, ກຳລັງຈັດຕັ້ງປະຕິບັດ 14 ໂຄງການ ແລະ ສະເໜີປ່ຽນໂຄງການໜຶ່ງໂຄງການ ແລະ ໂຄງການນີ້ແມ່ນຈະໄດ້ຈັດຕັ້ງປະຕິບັດໂຄງການຍ່ອຍຮອບວຽນ 14 2017 ກໍຄືການກໍ່ສ້າງພື້ນຖານໂຄງລ່າງ, ກິດຈະກຳປັບປຸງຊີວິດການເປັນຢູ່, ວຽກງານເສີມສ້າງຄວາມເຂັ້ມແຂງໃຫ້ແກ່ຊຸມຊົນ, ວຽກງານຊຸມຊົນເປັນເຈົ້າການໃນການຈັດຕັ້ງປະຕິບັດວຽກງານສຸຂະສຶກສາ, ການສ້ອມແປງຂໍ້ສະດວກໃນການຈັດຕັ້ງປະຕິບັດຂໍ້ຫຍຸ້ງຍາກ ແລະ ຕ້ອງໄດ້ປັບປຸງໃນຕໍ່ໜ້າ. ງົບປະມານຮອບວຽນ 14 2017 ນີ້ ມູນຄ່າ 3 ຕື້ 893 ລ້ານ 782,727 ກີບ. ໃນກອງປະຊຸມ, ບັນດາກຸ່ມບ້ານເປົ້າໝາຍຍັງໄດ້ຜັດປ່ຽນກັນຂຶ້ນລາຍງານແຜນພັດທະນາບ້ານຂອງຕົນຢ່າງກົງໄປກົງມາ. ສຸດທ້າຍ, ທ່ານ ວົງໄຊ ໄຊຍະຈັກ ກໍໃຫ້ກຽດມີຄຳເຫັນ ແລະ ໃຫ້ທິດແນວທາງແກ່ກອງປະຊຸມຄັ້ງນີ້, ຈົ່ງພ້ອມກັນສຸມຈິດສຸມໃຈຄົ້ນຄວ້າ ເຮັດໃຫ້ກອງປະຊຸມໄດ້ຮັບຜົນສຳເລັດຕາມລະດັບຄາດໝາຍ, ຮຽກຮ້ອງໃຫ້ຜູ້ປະສານງານ ແລະ ຕົວແທນທີ່ມາຈາກບ້ານ ແລະ ກຸ່ມບ້ານ ນຳເອົາເນື້ອໃນຈິດໃຈ ແລະ ການຕົກລົງຂອງກອງປະຊຸມໃນຄັ້ງນີ້ ແຈ້ງໃຫ້ອຳນາດການປົກຄອງ ແລະ ພໍ່ແມ່ປະຊາຊົນໄດ້ຮັບຮູ້, ພ້ອມກັນກະກຽມຈັດຕັ້ງປະຕິບັດໂດຍດ່ວນ ແລະ ຮຽກຮ້ອງໃຫ້ຂະແໜງທີ່ກ່ຽວຂ້ອງຊ່ວຍຊຸກຍູ້ຊ່ວຍເຫຼືອ ແລະ ອຳນວຍຄວາມສະດວກສະບາຍໃນການຈັດຕັ້ງປະຕິບັດໂຄງການໃຫ້ໄດ້ຮັບຜົນສຳເລັດໂດຍໄວ. ຊຸກຍູ້ປະຊາຊົນໃຫ້ຮູ້ຈັກຄຸ້ມຄອງ ແລະ ນຳໃຊ້ໂຄງການ ເພື່ອປະຊາຊົນມີຄວາມສະດວກສະບາຍ, ເຮັດໃຫ້ປະຊາຊົນມີຊີວິດການເປັນຢູ່ດີຂຶ້ນເທື່ອລະກ້າວ, ຫຼຸດພົ້ນອອກຈາກຄວາມທຸກຍາກແຕ່ປີຫາປີ 2020 ຢ່າງສິ້ນເຊີງ.